ຮະ? ກັບມາແລ້ວ. ກັບມາແລ້ວບໍ່? ເອີ. ເອົ້າ. ມື້ມັນຢູ່ບໍ່ຈັກກັບມັນ. ເອີ ມາໄດ້ຈັກມື້ໃດ? ມື້ນີ້ແຫຼະ. ໂອ້ຍ 2 ໂມງ. ມາມື້ນີ້ 2 ໂມງ. ຮອດມື້ຄືນນີ້. ເອີ 12 ໂມງ. ໃສຊະ ເພິ່ນໄປໃສດຽວນີ້? ໄປຕະຫຼາດ ຈັກນີ້ໃຜ. ໂອ້ ນ້ອງສອນກັບມາແລ້ວພີ່ນ້ອງເອີຍເນາະ. ເອີ ມາຕ້ອນລູກຕ້ອນຫຼານຢູ່. ໂອ້ ພີ່ນ້ອງເອີຍເນາະ ນ້ອງສອນມາແລ້ວພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ເພິ່ນໄປຕະຫຼາດບໍ່? ໄປຫາຊື້ແນວກິນບໍ່? ໂດຍ. ໄດ້ເງິນຢູ່ບໍ່ເນາະພໍ່ເນາະ? ໄດ້ແລ້ວ 2 ແສນ. ພໍດີຢູ່ບໍ່ຊ່ຳນີ້? ພໍດີ. ເອີ ນັ່ງຢູ່ ນັ່ງເຮັດຄືນັ່ງເບິ່ງນີ້. ໂອ້ ນີ້ພີ່ນ້ອງເອີຍເນາະ ນັ່ງເບິ່ງໂທລະທັດເນາະ. ເອີ ພີ່ນ້ອງເອີຍ ຄັກບາດນີ້ເນາະ ໃຫຍ່ຊ່ຳພີ່ນ້ອງເອີຍ. ເອີ 32 ນິ້ວພຸ້ນ ຊ່ຳຊິເບິ່ງ. ພະລັກນ້ອຍມັນກະຄັກແຫຼະ ກາງຄືນມານີ້ເນາະ. ເພິ່ນກະເບິ່ງບໍ່ ມື້ຄືນເບິ່ງຄືກັນບໍ່? ເບິ່ງ. ເບິ່ງ. ເອີ ເປີດກະຕຸ້ນ. ງົວແຄ່ແຫ້ງແລ້ງພີ່ນ້ອງເອີຍເນາະ ຂາດຄົນເບິ່ງຄົນແລ ຜັກຫຍ້າຫາຮຸ່ນແຫ້ງເບິດແລ້ວພີ່ນ້ອງເອີຍເນາະ. ບ້ານນ້ອງສອນ ອັດປະຕົງປະຕູຕົບມົບຢູ່ພີ່ນ້ອງເອີຍເນາະ. ໂທ້ ຢູ່ເຮືອນນີ້ພໍ່. ໂດຍ. ໂອ້ຍ ສະບາຍດີພໍ່. ໂດຍ ສະບາຍດີ. ໂດຍ ສະບາຍດີ ສະບາຍດີ. ໂອ້ ພີ່ນ້ອງເອີຍເນາະ ເຮັດອີ່ຫຍັງຢູ່ນີ້? ໄປອັນນັ້ນ ໄປ ຊິໄປໃສນີ້? ສວນ. ຊິໄປສວນ. ເອີ. ພີ່ນ້ອງເອີຍເນາະ ຢູ່ຜູ້ດຽວ? ຢູ່ຜູ້ດຽວ. ນ້ອງສອນກັບມາແລ້ວ. ຮະ? ກັບມາແລ້ວ. ກັບມາແລ້ວບໍ່? ເອີ. ເອົ້າ. ມື້ມັນຢູ່ບໍ່ຈັກກັບມັນ. ເອີ ມາໄດ້ຈັກມື້ໃດ? ມື້ນີ້ແຫຼະ. ໂອ້ຍ 2 ໂມງ. ມາມື້ນີ້ 2 ໂມງ. ຮອດມື້ຄືນນີ້. ເອີ 12 ໂມງ. ໃສຊະ ເພິ່ນໄປໃສດຽວນີ້? ໄປຕະຫຼາດ ຈັກນີ້ໃຜ. ໂອ້ ນ້ອງສອນກັບມາແລ້ວພີ່ນ້ອງເອີຍເນາະ. ໂອ້ ໄປໄດ້ຈັກມື້ອັນນີ້ເນາະ? ເຮົາບໍ່ໄດ້ຮູ້ຊ່ຳໃດວ່າເພິ່ນໄປເຮັດວຽກເຮັດງານ. ເອີ ເອີ ເພິ່ນໄປວຽງພຸ້ນເນາະ. ພີ່ນ້ອງເອີຍ ເອົາ ມາແລ້ວຊັ້ນເນາະ ນ້ອງສອນກັບມາແລ້ວວ່າຊັ້ນ ພີ່ນ້ອງເອີຍ. ມາມື້ຄືນນີ້ເນາະ. ໂອ້ ວ່າຊິມາຕ້ອນນັ້ນວ່າຂະໜົມນຳລາວຢູ່ເນາະ. ເພິ່ນໄດ້ໄປສັງມາແດ່ພໍ່? ບໍ່ເຫັນໄດ້ໄປສັງ. ມີແຕ່ໂສ້ງເສື້ອຄາຄີງ. ເອີ ຂະຕົ້ມຂະໜົມມີຢູ່ບໍ່? ມີບໍ່ມີມັນບໍ່ຮູ້ຈັກ. ເອົ້າ ລາວບໍ່ໄດ້ມາເອົາໃຫ້ເຈົ້າບໍ່ຊັ້ນ ພີ່ນ້ອງເອີຍເນາະ? ເອົາເລີຍ ໃຫ້ລູກໃຫ້ຫຼານເຮົາຢູ່ພຸ້ນ. ເອີ ມາຕ້ອນລູກຕ້ອນຫຼານຢູ່. ໂອ້ ພີ່ນ້ອງເອີຍເນາະ ນ້ອງສອນມາແລ້ວພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ເພິ່ນໄປຕະຫຼາດບໍ່? ໄປຫາຊື້ແນວກິນບໍ່? ໂດຍ. ໄດ້ເງິນຢູ່ບໍ່ເນາະພໍ່ເນາະ? ໄດ້ແລ້ວ 2 ແສນ. ເອີ ພີ່ນ້ອງເອີຍ ນ້ອງສອນເພິ່ນເນາະ. ເອີ ມາແລ້ວ ມາແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ໂອ້ ກິນເຂົ້າແລ້ວພໍ່? ກິນແລ້ວແຕ່ເຊົ້ານີ້. ມີຫຍັງກິນມື້ນີ້? ກິນຫຍັງ ກິນແຕ່ນີ້ ປາແຫ້ງນີ້. ໂອ້ຍ ນີ້ ອັນນີ້ບໍ່ອາຫານນະ. ເອີຍ ພີ່ນ້ອງເອີຍເນາະ ອັນມື້ນ້ອງສອນເພິ່ນບໍ່ຢູ່ນັ້ນ ພໍ່ຢູ່ກັບໃຜ? ຢູ່ຜູ້ດຽວບໍ່? ຢູ່ຜູ້ດຽວລູກ. ເອີ ໜຶ້ງເຂົ້າໜຶ້ງນ້ຳກິນຜູ້ດຽວ. ໂດຍ. ເອີຍ ພີ່ນ້ອງເອີຍເນາະ ພໍແລ້ວ ບາດນີ້ບໍ່ໃຫ້ລາວໄປກໍຢ່າເດີ ບາດນີ້ເດີ. ໂດຍ. ເນາະ. ໂດຍ. ເອີ ໃຫ້ຫາເຮັດວຽກເຮັດງານຢູ່ແຖວບ້ານນີ້. ເອີ ມັນບໍ່ມີຜູ້ເບິ່ງເຈົ້ານີ້ແລ້ວ. ໂດຍ ໃຫ້ລູກບອກ. ເອີ ໄປອີກ ເຮົາບອກມັນ ແຕ່ຫາເອົາເມຍຫັ້ນ ແຕ່ງເມຍໃຫ້ລາວມາຢູ່ນຳເຈົ້າຫັ້ນ ມາເຮັດໜຶ້ງເຂົ້າໜຶ້ງນ້ຳສູ່ເຈົ້າກິນເນາະ. ເຖົ້າແລ້ວພີ່ນ້ອງເອີຍ ບໍ່ມີຜູ້ເບິ່ງຜູ້ແຍງ. ໂອ້ຍ ເນາະ ລູກບັດໄປທາງອື່ນແບບນີ້ມັນວັງເວງເດ້ພີ່ນ້ອງເອີຍເນາະ. ນ້ອງສອນເດ້ພໍ່ ນ້ອງສອນຄຳເດ້? ຄຳ ບໍ່ ເຂົາກໍບໍ່ໄດ້ຢາມ. ບໍ່ໄດ້ໄປຢ້ຽມເລີຍບໍ່? ໃຜໃສສະວ່າ ອັນວ່າເອື້ອຍນ້ອງສອນເພິ່ນໄປຢ້ຽມ ໄປຢ້ຽມແລ້ວ. ເປັນນີ້ໄດ້ຕອນນະ? ເພິ່ນໄປເປັນອັນຕຸ່ມໂຕ. ເປັນຕຸ່ມ. ຕຸ່ມເປັນຫຍັງ ເປັນບວມ. ມັນບວມເນາະ. ນັ້ນນະ ຈັກຊິໄດ້ ເຮົາຊິໄດ້ເງິນ ໃຫ້ມັນມາຄືນ ຢາ ຄົບກຳນົດເພິ່ນກໍເອົາອອກແລ້ວນີ້ ໄດ້ປີໜຶ່ງແລ້ວບໍ່ນີ້? ຮອດແລ້ວບໍ່ປີພໍ່? ຮອດແລ້ວ ຮອດເດືອນ 5 ຮອດແລ້ວ. ເດືອນ 5 ນີ້ຮອດປີເນາະ. ຮອດປີແລ້ວ. ຟັງເບິ່ງນີ້ ຮອດຄົບປີ. ບາງເທື່ອເພິ່ນຮອດກຳນົດແລ້ວກະເພິ່ນກໍປ່ອຍ ເຮົາບໍ່ຕ້ອງເສຍເງິນ. ນ້ຳຂາຍດີກັນ ອັນນີ້ເອົາມາຄືນ ເຫັນບໍ່ ເຮົາຂໍກັບເຂົາແລ້ວ. ໃຫ້ບ່າວສອນໄປຂໍກັບອ້າຍນ້ອງ ໄປເດີ ໄປເບິ່ງຫຼາຍຄູ່ຫຼາຍຄົນໄປແລ້ວກໍຂໍ ໄດ້ແລ້ວ ສົມມາພາຄວນແລ້ວ ກະຢາກເອົາເພິ່ນຄືນ. ໂດຍ ເພິ່ນກໍເອົາໃຫ້ຢູ່ດອກ ເພິ່ນກໍບໍ່ໄດ້ວ່າຢາກໄດ້ເງິນໄດ້ຄຳປານນັ້ນດອກ. ໂດຍ ເພິ່ນກໍຂີ້ຄ້ານລ້ຽງຄືກັນ. ໂດຍ ເພິ່ນກໍບໍ່ມີເຂົ້າລ້ຽງຄືກັນເດ້ຫັ້ນ ພີ່ນ້ອງເອີຍເນາະ. ເຊົ້າກໍບໍ່ເຊົ້າກໍເລື່ອງເຮົາຢູ່ບ້ານເຮົາເອງແຫຼະ. ມີແຕ່ມາເບິ່ງເອົາຫັ້ນແຫຼະ ແຈ້ງໃນບ້ານໄວ້ ໃຫ້ເບິ່ງນຳກັນ. ຢ້ານວ່າລາວເປັນອີກຫັ້ນນະ ແຈ້ງໃນວົງໃນບ້ານໄວ້ ແຈ້ງຄູ່ ແຈ້ງໜ່ວຍ ແຈ້ງຈຸໄວ້ ກໍຄືຊິຫຼາບຢູ່ດອກລາວກໍບາດນີ້ ຫຼາບແລ້ວ ເນາະ. ເຂົາກໍໄດ້ 7 ເດືອນຍັງມາຮອດບ້ານ ໂອ້ ແລ້ວ ຄຳວ່າຍັງບໍ່ຫຼາບຢູ່ກໍໂຍເອົາ ມັນບອກດຸແລ້ວ. ດຸກໍເມືອແລ້ວ 5-6 ເດືອນກໍເມືອ. ເມືອຮອດບ້ານກໍດຸ ເຮັດວຽກເຮັດງານ ເຮັດ ໝູ່ທີ່ຢູ່ໃນບ້ານຫັ້ນບໍ່? ພຸ້ນ ຢູ່ບ້ານຕະກີ້ຫັ້ນ ຫຼານເຮົານີ້ແຫຼະ ມາແລ້ວ ກະ ໄມ້ນີ້ ເບິ່ງລາວກໍໄປຢ້ຽມລາວຕອນນັ້ນກໍເບິ່ງຊົງຊິຫຼາບຢູ່ພີ່ນ້ອງເອີຍ ເພາະວ່າລາວກໍແວວຕາ ຫຼືວ່າແວວຕາ ຫຼືວ່າຄວາມຄິດຮອດລູກຮອດເມຍນະ ລາວກໍຢາກມາ ລາວວ່າຢາກກັບບ້ານ ລາວໄຫ້ພີ່ນ້ອງເອີຍ. ເພິ່ນໄຫ້ ກໍໄປຢ້ຽມກັບນ້ອງສອນຕອນນັ້ນ ເພິ່ນໄຫ້ກະປຶກະປີຢາກມາ ຄືຊິເຂັດຊິຫຼາບຢູ່ເບິ່ງນີ້ ເບິ່ງຄົນນີ້ ມາກໍຊົງຊິບໍ່ເຮັດຄືເກົ່າດອກເບິ່ງນີ້ເນາະ. ຄືຊິຮູ້ສຶກຜິດແລ້ວແຫຼະ ລາວກໍໄດ້ນະ ທີ່ເຮັດແບບນັ້ນລົງໄປ. ໂອ້ຍ ພີ່ນ້ອງເອີຍເນາະ ກະຈັກຊິວ່າແນວໃດ ຕອນສະໄໝຕອນພໍ່ບ່າວຈັນນັ້ນກະບໍ່ໄດ້ເຖິງຂັ້ນວ່າເປັນແບບຊີ້ໃດ ເພິ່ນກະດິ້ນຄືກັນ ດິ້ນຫືດດິ້ນຢາຄືກັນ ພໍ່ຂອງລູກນີ້ ແຕ່ວ່າລາວກະບໍ່ໄດ້ວ່ານັ້ນ ພີ່ນ້ອງເອີຍເນາະ ບໍ່ໄດ້ວ່າໜັກໜ່ວງແບບວ່າຂັ້ນປ່ວງແບບຊີ້ເນາະ. ແຕ່ວ່າພໍ່ຂອງບ່າວຈັນນີ້ເພິ່ນ ມັນມີຂອງກາງຢູ່ໃນລາວເນາະ. ໂດຍ ມັນມີເມັດຢາຢູ່ໃນລາວ ແລະທີ່ນີ້ແຫຼະມີຄົນແຈ້ງວ່າລາວນະເປັນຄົນຂາຍຈັ່ງຊັ້ນຈັ່ງຊີ້ຊີ້ນະ ເພິ່ນກໍເລີຍມາຮຸບເອົາເນາະ. ຕອນນັ້ນນະ ກໍບໍ່ຫຼວງບໍ່ຫຼາຍດອກພີ່ນ້ອງເອີຍ ແຕ່ວ່າກົດໝາຍເພິ່ນເນາະ ກົດໝາຍເພິ່ນ ມັນຕີໄປເປັນຜູ້ຄ້າຫັ້ນນະ. ໂດຍ ເພິ່ນກໍເລີຍຈັບລາວໄປຈົນເຖິງແກ່ຄວາມຕາຍພີ່ນ້ອງເອີຍເນາະ. ໂດຍ ຈົນເສຍຢູ່ໃນຫັ້ນເລີຍ ທາງພໍ່ຂອງບ່າວຈັນກໍໄດ້. ໂດຍ ພໍ່ເອີຍ ເອີຍ ເນາະ ແບບມັນກໍຈຳໃນໃຈບ່າວຈັນຫັ້ນແຫຼະພີ່ນ້ອງເອີຍເນາະ. ຄືຊິແບບບໍ່ຂໍຫຍຸ້ງກ່ຽວກັບຫືດກັບຢາອີກຕໍ່ໄປເນາະ. ຖ້າພົບພໍ້ຜູ້ໃດດິ້ນຫືດດິ້ນຢານີ້ ບ່າວຈັນກໍຈະຊິບໍ່ວົນບໍ່ວາຍນຳເດ້ ເດີພໍ່ເດີ. ໂດຍ ກັບນ້ອງສອນ ສົມມຸດວ່ານ້ອງສອນເພິ່ນດິ້ນຫືດດິ້ນຢານີ້ ກໍລູກຊິບໍ່ມາໃກ້ເລີຍເນາະ. ບອກລາວ ມັນບໍ່ກ້າດອກ ມັນ ເພາະວ່າເຮົາຊ່ອຍເຮືອນຊ່ອຍຊານສ່ຳນີ້ແຫຼະ ກໍຍັງໄປຫຍຸ້ງໄປກ່ຽວກັບຫືດກັບຢາຢູ່ນີ້ ໂອ້ຍ ພີ່ນ້ອງເອີຍເນາະ ຜິດຫວັງແລ້ວ. ຮອດວຽງ ມາແລ້ວເມື່ອຄືນນີ້ເນາະ. ໂອ້ ໄປທາງໃດເດ້ ເສີເບິ່ງນ້ອງສອນນີ້ພີ່ນ້ອງເອີຍ. ອໍ ວ່າຊິມາຢ້ຽມມາ ນ້ອງສອນ ບໍ່ໄດ້ຢູ່ບໍ່? ໄປແລ້ວບໍ່ພີ່ນ້ອງເອີຍ? ໂອ້ ເພິ່ນມາເມື່ອຄືນນີ້ວ່າຊັ້ນ ນ້ອງສອນພີ່ນ້ອງເອີຍເນາະ. ນີ້ຫ້ອງນ້ຳນີ້ພີ່ນ້ອງເອີຍເນາະ ຫ້ອງນ້ຳນ້ອງເພິ່ນກໍສະອາດສະອ້າງພີ່ນ້ອງເອີຍເນາະ ຖືວ່າສົມບູນແບບເນາະ. ອັນນີ້ເຮືອນຄົວ ໝ່ອງເກັບຂອງຢູ່ຂອງກິນພີ່ນ້ອງເອີຍ ເກັບສະບຽງອາຫານເນາະ. ອັນນັ້ນໝ່ອງຈູໄຟພີ່ນ້ອງເອີຍ. ຖືວ່າສົມບູນແບບເນາະ ບ້ານງົດງາມ. ອ່ະເນາະ ກະໂອເຄແລ້ວຊະພີ່ນ້ອງເອີຍ ສຳວ່າຈັນກະຊິຂໍໂຕໄປທາງອື່ນຕໍ່ກ່ອນເດີພໍ່ເດີ ດຽວຊິມາດິນນຳນ້ອງເພິ່ນໃໝ່ ນ້ອງເພິ່ນມາກ່ອນເນາະ ບໍ່ເຫັນກັນຊ້ຳເນາະ ເອົາໄປກ່ອນເດີພໍ່ເດີ ສະບາຍດີ ດຽວກັນເຂົ້າມາດິນນຳເພິ່ນໃໝ່. ເດ້ ປາດນີ້ ລຶ້ມຕຶ້ມຕັ້ມຢູ່ທາງນັ້ນເນາະ. ເອົາ ພີ່ນ້ອງເອີຍ ທາງເມື່ອກີ້ນີ້ ບ່າວຈັນແວະເຂົ້າໄປຢ້ຽມໄປຢາມເບິ່ງນ້ອງສອນ ມາຮອດເຮືອນຮອດຊານແລ້ວ ພີ່ນ້ອງເອີຍ ນ້ອງສອນລາມເຮົາເນາະ ມາຮອດທ່ຽງຄືນເມື່ອຄືນນີ້ວ່າຊັ້ນ ທາງພໍ່ເພິ່ນວ່າເນາະ ມາຮອດບ້ານເຮືອນຊານແລ້ວ ມາດິນນຳສ່ຽວເພິ່ນຢູ່ບໍ່ເນາະ ສ່ຽວເຈືອງເພິ່ນ. ນ້ອງສອນ ພີ່ນ້ອງເອີຍເນາະ ໄປສູ່ວຽກຢູ່ວັງວຽງ ແລະ ຫວນຄືນມາເມື່ອຄືນນີ້ວ່າຊັ້ນ ພີ່ນ້ອງເອີຍເນາະ. ອ່ະເນາະ ຕັດພາບມາທາງພີ້ກະມາຫານ້ອງເຈືອງເພິ່ນກ່ອນ ພີ່ນ້ອງເອີຍເນາະ. ມື້ຄືນນີ້ນອນ ໄດ້ນອນຢູ່ບໍ່ນໍເນາະ ໄດ້ເບິ່ງໂທລະທັດເບິດຄືນບໍ່ຈັກ ພີ່ນ້ອງເອີຍ. ທາງແມ່ໃຈດີ ທາງອັນວ່າບ່າວບຸນເພິ່ນເນາະ ມອບໝາຍໃຫ້ຊື້ທີວີ ພີ່ນ້ອງເອີຍ ມາໃຫ້ວ່າຊັ້ນເນາະ. ກະ ໂຕ ພີ່ນ້ອງເອີຍ ຂໍຂອບອົກຂອບໃຈຫຼາຍໆເນາະ. ກະເປັນຄອບຄົວທີ່ອຸດົມສົມບູນ ສົມບູນແບບ ພີ່ນ້ອງເອີຍ. ນີ້ຫ້ອງນ້ຳລາວນີ້ ພີ່ນ້ອງເອີຍ ລາວອັນປູຮອດສາດ ປູຫ້ອງນ້ຳລາວ ບໍ່ທຳມະດາເດີເນາະ. ກ້ວຍນີ້ເຮົາຕ້ອງສັບອອກຕະຫຼອດຫັ້ນແຫຼະເນາະ ເພາະວ່າມັນປົ່ງອອກຕະຫຼອດເດ້ ພີ່ນ້ອງເອີຍ. ນີ້ ສັບອອກແລ້ວກະປົ່ງ ສັບແລ້ວກະປົ່ງເນາະ. ນີ້ເປັນໝາກພິກໝາກພາຍລາວກຳລັງຂຶ້ນ ພີ່ນ້ອງເອີຍເນາະ. ຕົ້ນໝາກຫຸ່ງລາວກະເປັນຕົ້ນໝາກຫຸ່ງໂຕແມ່ຈັບເຈືອເນາະ. ໝາກຫຸ່ງເຕ້ຍຊ້ຳ ພີ່ນ້ອງເອີຍ ຊ່ຳຊິກິນເນາະ. ໝາກເຂືອຄົງ ໝາກເຂືອເຄືອເນາະ ເຕັມຢູ່ ພີ່ນ້ອງເອີຍ. ໂທ້ ຮຽບຮ້ອຍບໍ່ອ້າຍ? ຮະ? ຮຽບຮ້ອຍບໍ່? ຮຽບຮ້ອຍແລ້ວ. ຄັກເດບາດນີ້ເນາະ ຊ່ຳຊິເບິ່ງບາດນີ້ ຊິເບິ່ງ ຊິເບິ່ງ. ໂອ້ ປັກສຽບລາວບໍ່ມີ ລາວຕ້ອງໄປຊື້ປັກສຽບອີກ. ໂອ້ ສຽບໄຟໃໝ່. ໂອ້ ໂດຍ ສະບາຍດີທັງອາຈານ. ໂດຍ ໄປຂຶ້ນໄປເບິ່ງ. ໂອ້ ເພິ່ນປະກອບຫຍັງຮຽບຮ້ອຍເນາະ. ແລ້ວ ແລ້ວ ລາວຕິດຕັ້ງ ເອົາເຂົ້າໄປຕິດຢູ່ຝາໃຫ້ລາວແຫຼະ. ຢູ່ໃນເຮືອນຄັກແນ່ບາດນີ້ ເຮືອນຢ້ານຄົນລັກໄດ້ ຢູ່ຂ້າງນອກບໍ່ໄດ້. ເນາະ ໂອ້ ທາງອາຈານຮູ້ຫຼືບໍ່ ນ້ອງສອນກັບມາແລ້ວເດ້ຫັ້ນ. ໂອ້ ມາແລ້ວບໍ່? ມາແລ້ວ ທາງພໍ່ ວັນທີເທົ່າໃດເພິ່ນເວົ້າກັບຂ້ອຍ ຕອນຂ້ອຍໂອນເງິນໃຫ້ເພິ່ນວ່າ ວັນທີ 30 ວ່າ. ຢ້ານຊິແມ່ນອົດບໍ່ໄຫວ ຕາເບິ່ງ. ມື້ນີ້ທີ 28 ພໍ່ລາວວ່າມາຮອດມື້ຄືນລາວວ່າ ໄປຢ້ຽມເພິ່ນກ່ອນພຸ້ນແຫຼະ. ທ່ຽງຄືນ ມາຮອດເຮືອນແລ້ວເນາະ ແຕ່ວ່າຍັງບໍ່ເຫັນລາວຊ້ຳ ຈັກໄປທາງໃດລະ. ໂດຍ ໆໆ ມື້ກີ້ນີ້ໄປຕະຫຼາດຕະລີແຫຼະ ລາວວ່າໄປຫາຊື້ເຄື່ອງເພິ່ນລະວ່າ. ໂອ້ ແມ່ນມາຫາດິນບຸນບໍ່ຈັກເນາະ. ໄປຫາຖາມເພິ່ນເບິ່ງກ່ອນ. ເພິ່ນໄດ້ເງິນມາຈັກພັນ. ແມ່ນວ່າຊິເຂົ້າໄປຖາມວ່າ ໄປແລ້ວ ມື້ກີ້ນີ້ໄປຕະຫຼາດແລ້ວ ລາວວ່າມາຮອດຄືນ ຈັກເພິ່ນໄດ້ໄປສັງມາແດ່ ລາວວ່າ. ເຂົ້າຕົ້ມຂະໜົມບໍ່ ບໍ່ຕະມາຝາກຫຼານລາວ ລາວວ່າ ພີ່ນ້ອງເອີຍ. ໂອເຄເນາະ ດຽວໄປອັບເດດເບິ່ງນ້ອງເພິ່ນກ່ອນ ພີ່ນ້ອງເອີຍເນາະ. ພໍດີອັນຊິສອບຖາມເພິ່ນກ່ອນ ນ້ອງສອນເນາະ ມາແລ້ວວ່າຊັ້ນ ພີ່ນ້ອງເອີຍ. ໄປສູ່ວຽກບໍ່ຮອດເດືອນຊ້ຳເນາະ. ໂອ້ຍ ເປັນຈັ່ງໃດອ້າຍນ້ອງເຈືອງ? ສະບາຍດີເນາະ. ມື້ຄືນເບິ່ງເບິດຄືນບໍ່ຈັກນີ້ ພີ່ນ້ອງເອີຍ. ໂອ້ ເນາະ ໃສນະ ເພິ່ນຕິດຕັ້ງຢູ່ໝ່ອງໃດບາດນີ້? ຕິດໂຕ ໂອ້ ນອນຢູ່ນີ້ເລີຍເນາະ ເບິ່ງຢູ່ນີ້ບາດນີ້ ພີ່ນ້ອງເອີຍ. ມັນກະຊິແງນໆຄໍເບິ່ງໜ້ອຍໜຶ່ງເດີເນາະ. ໂດຍ ພໍດີຢູ່ບໍ່ຊ່ຳນີ້? ພໍດີ. ນັ່ງເບິ່ງຢູ່ ນັ່ງເຮັດຄືນັ່ງເບິ່ງນີ້. ໂອ້ ນີ້ພີ່ນ້ອງເອີຍເນາະ ນັ່ງເບິ່ງໂທລະທັດເນາະ. ພີ່ນ້ອງເອີຍ ຄັກບາດນີ້ເນາະ ໃຫຍ່ຊ້ຳພີ່ນ້ອງເອີຍ 32 ນິ້ວພຸ້ນ ຊ້ຳຊິເບິ່ງ ພະລັກນ້ອຍມັນກະຄັກແຫຼະ ກາງຄືນມານີ້ເນາະ. ເພິ່ນກະເບິ່ງບໍ່ ມື້ຄືນເບິ່ງຄືກັນບໍ່? ເບິ່ງ ເບິ່ງ ເປີດກາຕູນໃຫ້ເພິ່ນຕິ ຄືຊິຮູ້ຂຶ້ນກວ່າເກົ່າຢູ່ດອກພີ່ນ້ອງ ເພິ່ນເຫັນແນວເບິ່ງເນາະ. ໂດຍ ບໍ່ເຄີຍມີບໍ່? ຊຸມເຈົ້າບໍ່ເຄີຍເລີຍເນາະ? ບໍ່ເຄີຍ. ເອີຍ ພີ່ນ້ອງເອີຍເນາະ ເອົາ ອັນນ້ອງເຈືອງຮູ້ແລ້ວບໍ່ ນ້ອງອັນສອນເພິ່ນມານະ? ໂດຍ ແຕ່ເຊົ້ານີ້ເຮົາໄປຫຼິ້ນກັບລາວແຕ່ເຊົ້າ. ເພິ່ນໄດ້ຫຍັງມານີ້? ບໍ່ໄດ້ຫຍັງ ບໍ່ໄດ້ຫຍັງ. ເຮົາມີແຕ່ໄດ້ເງິນຄ່າຈ້າງເມືອ. ເຮົາກໍວ່າແນວໃດເມືອແຕ່ວຽງ ເຮົາວ່າ ງານໜັກບໍ່ ວ່າ ແລ້ວວ່າກໍພໍສູ້ຢູ່ລະ ແຕ່ວ່າຄິດຮອດບ້ານລະ. ເນາະ ບໍ່ເຄີຍໄປໄກຈັກເທື່ອເດ້. ໂດຍ ເນາະ ອັນນີ້ເປັນຄັ້ງແລກຂອງນ້ອງເພິ່ນ ພີ່ນ້ອງເອີຍ ໄປຮອດວຽງ ໄປຮອດວຽງເນາະ. ສູ້ວຽກຢູ່ພຸ້ນ ມັນກໍບໍ່ຄ່ອຍໜັກປານໃດດອກວຽກນັ້ນເນາະ ມັນກໍພໍທົນໄດ້ຢູ່ດອກ. ໂດຍ ຊຸມເຈົ້າເຄີຍເຮັດອັນວ່າໄຮ່ ເຄີຍເຮັດນາ ເຄີຍເຮັດສວນ ອັນນີ້ໜັກກວ່າຫຼາຍເທົ່າເນາະ. ໂດຍ ປານນັ້ນກໍມັນຊິເປັນເວລາ ພີ່ນ້ອງ ເມື່ອຍເປັນເວລາຊື່ໆ ຄ່ຳແລ້ວກໍເລີກເນາະ. ແຕ່ວ່າເລື່ອງຂອງເລື່ອງນີ້ກໍຄືຄິດຮອດຜູ້ແສກຜູ້ສາວແລ້ວເນາະ. ຄິດຮອດຜູ້ແສກຜູ້ສາວ ອົດບໍ່ໄດ້ແລ້ວ ນ້ອງກັນວ່າ ນ້ອງກັນວ່າສອນເພິ່ນນີ້ ພີ່ນ້ອງເອີຍ. ໂອ້ຍ ບໍ່ໄດ້ເງິນດອກແບບນີ້ເນາະ. ໂດຍ ນ້ອງຮັງເນາະ. ໂດຍ ພໍຊິໄດ້ເງິນມາແຕ່ງຜູ້ສາວນີ້ກໍໄຄຢູ່ດອກ ພີ່ນ້ອງເອີຍ. ນອກຈາກວ່າເອົາໄປເປັນຜົວເປັນເມຍໄປເນາະ ໄປຢູ່ນຳກັນ ໂດຍ ຊັ້ນນັ້ນແບບນັ້ນໄດ້ ຄືເຈົ້າສອງຄົນຊິໄປ ຄຳຊິໄປທາງອື່ນກໍໄປເຮັດວຽກນຳກັນ ຊັ້ນຢູ່ໄດ້ຢູ່. ໂດຍ ຄຳວ່າໄປຜູ້ໜຶ່ງຜູ້ດຽວນີ້ ໂອ້ ບໍ່ໄດ້ດອກເນາະ ຄິດຮອດກັນ ມັນກໍຢາກມາຫາກັນຄືເກົ່າ. ໂດຍ ນ້ອງເອີຍ ວ່າຊິໄປດິນນຳລາວ ບໍ່ເຫັນຊ້ຳ ເພິ່ນໄປຕະຫຼາດແຫຼະ. ດຽວຊິໄປສອບຖາມເພິ່ນຢູ່ ຈັກເພິ່ນໄປຫຍັງ ເພິ່ນໄປຊື້ໄປສັງແຫຼະ. ລາວເມືອຄືນ ມື້ຄືນ. ຈັກໂມງລາວມາຮອດ? 10 ໂມງ. ໂອ້ ເກືອບທ່ຽງຄືນພຸ້ນແຫຼະເນາະ. ໂດຍ ປາໂທ້ ເຜື່ອມາຮອດ ກໍມີລົດມາເສີຍເນາະ ຢູ່ພີ້ເນາະ. ໂດຍ ມີບໍ່ລົດມາກະ ລົດມາສົ່ງຫັ້ນນະ? ມີລົດເມ ລົດເມ. ໂດຍ ລົດຫວຽດນີ້ເນາະ ລົດ ໂດຍ ໄປເສັ້ນທາງຫວຽດນີ້ແຫຼະ ຕາເບິ່ງ. ໂອ້ 10 ໂມງຍັງມີລົດຢູ່ຊະ ພີ່ນ້ອງເອີຍເນາະ. ຄິດວ່າ 4-5 ໂມງແລ້ວມັນເບິດເນາະ. ໂດຍ 9 ໂມງ 10 ໂມງຍັງມີຢູ່. ໂອ້ ໄປຫາຂໍກິນຂະໜົມນຳລາວເດີຊັ້ນເນາະ ນ້ອງເນາະ. ໄປຫຼິ້ນກັບລາວແຕ່ເຊົ້າວ່າແນວໃດ ເຮັດງານ ລາວວ່າກໍບໍ່ເປັນຫຍັງ ລາວວ່າ ສູ້ຢູ່. ເຮົາກໍວ່າ ໂອ້ຍ ບໍ່ພໍກັນປະມານ 9-10 ມື້ແລ້ວ. ຈັກມື້ເນາະລາວໄປນີ້ເນາະ ຈັກມື້ຮອດບໍ່? 10 ມື້. ໂອ້ ເພິ່ນເອົາເງິນໃຫ້ຢູ່ບໍ່ເນາະ? ຈັກແຫຼະ ລາວວ່າຫົວໜ້າໃຫ້ແຕ່ຄ່າເມືອ 500,000. ໂອ້ ຍັງດີນະ ເພິ່ນເອົາໃຫ້ຊ້ຳນະ. ໂດຍ ເນາະ ມັນ ຄຳວ່າເຮົາເອົາເປັນເດືອນນີ້ ເພິ່ນບໍ່ຮອດ ເຮົາເຮັດບໍ່ຮອດເດືອນ ເພິ່ນບໍ່ໃຫ້ເດ້ແຕ່ເກົ່າ. ໂດຍ ເນາະ ອັນນີ້ຍັງດີຢູ່ໄດ໋ ເພິ່ນເອົາໃຫ້ສ່ຳນັ້ນ ພໍໄດ້ເດີນທາງມາຫັ້ນ ພີ່ນ້ອງເອີຍເນາະ. ຊັ້ນແຫຼະ ໂອ້ຍ ຍາກເດ້ ພີ່ນ້ອງເອີຍ. ໂດຍ ເອົາຊະ ພີ່ນ້ອງເນາະ ມີແຕ່ອັນເພິ່ນຍັງຂາດຫຍັງບາດນີ້ ປັກສຽບ. ໂດຍ ປັກສຽບຕໍ່ມານີ້ເນາະ. ປັກສຽບນັ້ນເອົາໃຫ້ເພິ່ນຄ້ອງໄວ້ສູງໂລດເດີ. ໂດຍ ເພາະວ່າພະລັກນ້ອຍເພິ່ນ ຢ້ານພະລັກນ້ອຍເພິ່ນຈົກ. ໂດຍ ກຳລັງດື້ຊ້ຳ ໂອ້ ອັນຕະລາຍເດ້ເດັກນ້ອຍ ພີ່ນ້ອງເອີຍ ໄປຈົກອັນປັກສົ່ງປັກສຽບຫັ້ນ ໂອ້ ເນາະ ບໍ່ໄດ້. ໂຕນີ້ນ້ອງຫາກະເຮັດບໍ່? ໂດຍ ຕະກີ້ເພິ່ນວ່າຊິເຮັດຢູ່ນີ້ບໍ່? ໂດຍ ວ່າຊິເອົາມາຕັ້ງໄວ້ນີ້ ມັນກະນັ້ນເນາະ ມັນກະຍາກເດ້ເນາະ. ໂດຍ ພີ່ນ້ອງເອີຍ ນີ້ ຢູ່ນີ້ແຫຼະ ບໍ່ຕ້ອງຕ້ອງມັນ ບາດນີ້ ພີ່ນ້ອງເອີຍເນາະ. ໄປນີ້ຢ້ານວ່າມັນ ນັ້ນ ຢ້ານມັນຕົກມັນຫຍັງ. ຢູ່ນີ້ແຫຼະ ໃຫ້ເພິ່ນປະກອບອັນນີ້ໃສ່ໃຫ້ຄັກແນ່ເດ້ ແໜ້ນບາດນີ້. ເຮີ້ຍ ເພິ່ນຫ້ອຍໄວ້ຊື່ໆບໍ່ນີ້? ບໍ່ ມັນເປັນແບບນັ້ນແຫຼະ. ເອົາຄັກແນ່ເດີເນາະ. ຈັ່ງໃດນັ່ງເບິ່ງຄັກໆກໍປະລົງ ໂອ້ຍ ພີ່ນ້ອງເອີຍເນາະ. ຜູ້ຄົນນ້ອຍ ເອົ້າ ບາດນີ້ຄົນນ້ອຍລຸກແລ້ວ ພີ່ນ້ອງເອີຍ ເຮັດ ປາ ໃນນີ້ແຫຼະ ຄັນລາວຕື່ນແລ້ວກໍຍິ້ມ ຕື່ນແລ້ວກໍຍິ້ມເລີຍ. ໂອ້ ບາດລຸກກໍລຸກບາດດຽວນີ້ ພີ່ນ້ອງເອີຍ ຄົນນ້ອຍນີ້. ໂອ້ຍ ເນາະ ແຕ່ຍັງບໍ່ໄດ້ຕື່ນຊ່ຳໃດຫັ້ນ ຍັງນອນຢູ່ເດ້. ນອນຢູ່ ເຮີ້ຍ ເຮີ້ຍ ເອົ້າ ເຮີ້ຍ ສະບາຍດີ ສະບາຍດີ ສະບາຍ ດີ ຄັກແທ້ນີ້ ຄັກດີ ຕື່ນມາກໍບໍ່ໄຫ້ບໍ່ແອວເນາະ. ຜູ້ລາງຄົນຕື່ນຂຶ້ນມານີ້ໄຫ້ເດ້ ນອນບໍ່ເຕັມຕຸງເຕັມຕານີ້. ອັນນີ້ລຸກກອງແກງມາ ໄປໂລດພີ່ນ້ອງເອີຍ. ໂອ້ ນອນຕໍ່ອີກ. ເອີຍ ບໍ່ເດ້ ເບິ່ງມ່ວນບໍ່ມື້ຄືນເຮີ້ຍ? ມ່ວນບໍ່? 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 ເບິ່ງມື້ຄືນນີ້ຄັກບໍ່? ຄັນເປັດນີ້ລາວໄຫ້. ຖ້າເພິ່ນນອນປະພໍໄດ້ເນາະ ຈັ່ງມອດເນາະ. ໂດຍ ນອນປະ ຍັງມົວຢູ່ໃດ໋ ຍັງມົວນອນຢູ່ນີ້ພີ່ນ້ອງເອີຍເນາະ. ບໍ່ໄດ້ເຮັດວຽກຫຍັງບໍ່ຊະນ້ອງມື້ນີ້? ໂດຍ ຢູ່ເຮືອນ. ແຕ່ເກົ່າໄປຫຍັງແຕ່ເກົ່າ? ທາງໄຮ່. ແລ້ວແລ້ວບໍ່? ໂດຍ ແລ້ວແລ້ວ. ເປັນຈັ່ງໃດ? ເອົາ ຢາກເບິ່ງແດ່ຫັ້ນພີ່ນ້ອງເອີຍເນາະ. ບໍ່ ເບິ່ງ ໂອ້ຍ ໄປໄວຊ້ຳເນາະ ຄົນຢູ່ລະວັງເດີ. ງັບມາໂລດອັນນັ້ນນະ ຄາດຽວ ປຸບປັບ ປຸບປັບໄປເນາະ. ຊົງຜົມເພິ່ນພີ່ນ້ອງເອີຍ ຄັກແລ້ວບາດນີ້ເນາະ. ເອົາ ຊັ້ນອ້າຍໄປທາງອື່ນກ່ອນເນາະ ມາອັບເດດເບິ່ງນ້ອງສອນມາ ເຫັນພໍ່ເພິ່ນຢູ່ຫັ້ນ ກໍເລີຍຖາມລາວວ່າມາແລ້ວວ່າຊັ້ນພີ່ນ້ອງເອີຍເນາະ. ນ້ອງສອນກັບບ້ານແລ້ວວ່າຊັ້ນເນາະ. ດຽວຊິເຂົ້າມາດິນນຳໃໝ່ເດີ ບາດນີ້ເດີ. ໂດຍ ເອົາ ສະບາຍດີ. ໂອເຄ ພີ່ນ້ອງເອີຍ ພາກັນເບິ່ງເຮືອນເບິ່ງຊານເນາະ. ພີ່ນ້ອງ ອັນນີ້ກໍນີ້ແຫຼະເນາະ ເຄື່ອງເຮືອນນ້ອງເພິ່ນກໍຖືວ່າຫຼາຍຂຶ້ນແຕ່ລະມື້ ຜ້າຫົ່ມຜ້າແພ ຄົນມາຊ່ອຍຂຶ້ນເຮືອນຂຶ້ນຊານ ພີ່ນ້ອງເອີຍເນາະ ກະເອົາໄວ້ເປັນລະບົບລະບຽບ ພີ່ນ້ອງເອີຍເນາະ. ນີ້ແຫຼະເນາະ ອົບອຸ່ນບາດນີ້ເນາະ ສົມບູນແບບ ພີ່ນ້ອງເອີຍ. ມີແຕ່ປ້າລຸງເພິ່ນເວົ້າວ່າ ໂອ້ຍ ບໍ່ຈັນເອີຍ ວ່າຊັ້ນເນາະ ຍັງຂາດຕູ້ເຢັນເດີ. ໂອ້ຍເນາະ ນ້ອງ ອັນນ່າ ຄ່ອຍເປັນຄ່ອຍໄປເນາະນ້ອງເນາະ ຄ່ອຍຫາເງິນອີກກ່ອນ. ຕູ້ເຢັນກໍປະມານ ອັນນ່າ 5,000 6,000 ບາດພຸ້ນແຫຼະ ພີ່ນ້ອງເອີຍເນາະ. ຊື້ມາໃຫ້ນ້ອງສອນເພິ່ນ ໄປຂໍກິນນຳນ້ອງສອນກ່ອນ ນ້ຳເຢັນກໍເນາະ. ກະຫາເງິນເຮັດເອົາ ພີ່ນ້ອງເອີຍ ຄ່ອຍເປັນຄ່ອຍໄປເນາະ. ໄດ້ສ່ຳນີ້ແລ້ວກໍ ໂອ້ຍ ພີ່ນ້ອງເອີຍ ດີໃຈນຳນ້ອງເພິ່ນເນາະ. ໄປຊະ ໂອເຄລະ ມື້ນີ້ພີ່ນ້ອງເອີຍ ທາງບໍ່ຈັນຂໍໂຕກ່ອນເນາະ. ພົບເຈີກັນໃໝ່ອີກຄລິບໜ້າແລ້ວກັນພີ່ນ້ອງເນາະ. ກະມາຍິນດີດີໃຈນຳນ້ອງອາເຈືອງເນາະ ນ້ອງສອນ ພີ່ນ້ອງເອີຍ ເພິ່ນກັບມາແລ້ວແຕ່ເຮັດວຽກເນາະ. ກະເອົາ ພີ່ນ້ອງເອີຍ ກະດຽວສອບຖາມເພິ່ນໃຫ້ເນາະ ເພິ່ນເປັນຈັ່ງໃດ ໄປພົບໄປພໍ້ຫຍັງແດ່ ຢູ່ວັງວຽງ ຢູ່ວຽງຈັນເນາະ. ຄລິບໜ້າພີ່ນ້ອງ ຄລິບນີ້ສະບາຍດີເດີ.